ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ທີ່ວ່າໄດ້ມີການລົງເຜີຍແຜ່ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ພັດທະນາສະຖານທີ່ຈອດລົດໃນຕົວເມືອງ ເພື່ອແນໃສ່ແກ້ໄຂບັນຫາການຈອດລົດບໍ່ຖືກລະບຽບ, ຫຼຸດຜ່ອນຄວາມແອອັດ ແລະ ອຸບັດຕິເຫດທີ່ວ່າເກີດຂຶ້ນຕາມທ້ອງຖະໜົນ. ສຳລັບການລົງເຜີຍແຜ່ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 26 ສິງຫາ 2026 ນີ້ ຢູ່ທີ່ພະແນກການເງິນນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພຸດທະເສນ ສິນທະວົງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ສຸລິເດດ ສຸວັນນະຈູມຄຳ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຮອງຫົວໜ້າສ່ວຍສາອາກອນນະຄອນຫຼວງວຽງຈັນ, ຫົວໜ້າຂະແໜງ ພ້ອມດ້ວຍຫ້ອງການການເງິນເກົ້າຕົວເມືອງເຂົ້າຮ່ວມຮັບຟັງ. ໃນພິທີດັ່ງກ່າວ, ທ່ານ ພຸດທະເສນ ສິນທະວົງ ໄດ້ເຜີຍແຜ່ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງວ່າໄດ້ຍົກໃຫ້ເຫັນເຖິງຈຸດປະສົງຮ່າງຂໍ້ຕົກລົງດັ່ງກ່າວ. ໃນນັ້ນໄດ້ມີການກຳນົດຫຼັກການ, ລະບຽບການ, ມາດຕະການກ່ຽວກັບການຄຸ້ມຄອງ, ການພັດທະນາ ແລະ ການບໍລິການສະຖານທີ່ຈອດລົດແບບລວມສູນ ແລະ ທັນສະໄໝໃນນະຄອນຫຼວງວຽງຈັນ, ແນໃສ່ການແກ້ໄຂບັນຫາການຈອດລົດທີ່ບໍ່ຖືກລະບຽບ, ຫຼຸດຜ່ອນຄວາມແອອັດ ແລະ ຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ, ສົ່ງເສີມການມີສ່ວນຮ່ວມຂອງສັງຄົມໃນການພັດທະນາພື້ນຖານໂຄງລ່າງຂອງສະຖານທີ່ຈອດລົດ ເພື່ອສ້າງແຫຼ່ງລາຍຮັບເຂົ້າງົບປະມານແຫ່ງລັດ, ເຂົ້າໃນການບຳລຸງຮັກສາລະບົບຂົນສົ່ງສາທາລະນະ, ການບໍລິການລົດເມດ່ວນ ແລະ ການປະກອບສ່ວນຊ່ວຍຊຸກຍູ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ແລະ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ. ເຊິ່ງສະຖານທີ່ຈອດລົດປະກອບມີສອງປະເພດ ຄືສະຖານທີ່ຈອດລົດຖາວອນ ແມ່ນພື້ນທີ່ ຫຼືວ່າໂຄງສ້າງອາຄານທີ່ວ່າຖືກກຳນົດ ແລະ ອອກແບບໂດຍສະເພາະ ເພື່ອໃຊ້ສຳລັບການບໍລິການຈອດຍານພາຫະນະປະເພດຕ່າງໆ ຄືສະຖານທີ່ຈອດລົດໃຕ້ດິນ, ລານຈອດ, ອາຄານຈອດລົດທັນສະໄໝ ແລະ ຈຸດຈອດລົດຕາມແຄມທາງທີ່ວ່າກຳນົດເປັນສະຖານທີ່ຈອດລົດໂດຍສະເພາະ. ສ່ວນສະຖານທີ່ຈອດລົດຊົ່ວຄາວແມ່ນພື້ນທີ່ທີ່ວ່າຖືກກຳນົດໃຫ້ຍານພາຫະນະປະເພດຕ່າງໆຢຸດໄລຍະສັ້ນ, ມີການກຳນົດໄລຍະເວລາໃນການຢຸດ ເຊັ່ນວ່າຈຸດຄ່ຽນຖ່າຍສິນຄ້າ, ຈຸດຮັບສົ່ງຜູ້ໂດຍສານ, ສະຖານທີ່ຈອດລົດສຳລັບງານປະເພນີ, ງານວາງສະແດງ ແລະ ກິດຈະກຳຕ່າງໆ ໂດຍບຸກຄົນ, ນິຕິບຸກຄົນ, ການຈັດຕັ້ງພາຍໃນ ແລະ ຕ່າງປະເທດ ທີ່ວ່າມີຈຸດປະສົງດຳເນີນທຸລະກິດບໍລິການສະຖານທີ່ຈອດລົດ ແມ່ນຕ້ອງຂໍອະນຸຍາດດຳເນີນທຸລະກິດບໍລິການສະຖານທີ່ຈອດລົດຖາວອນ ແລະ ຊົ່ວຄາວຈາກຂະແໜງໂຍທາທິການ ແລະ ຂົນສົ່ງນັ້ນເອງ ທ່ານຜູ້ຊົມ.